ສຳບາຍດີ. ມື້ນີ້ ບ້ານນາພາເພີນ ຈະພາພີ່ນ້ອງມາເບິ່ງມາຊົມສວນມັນຕົ້ນ. ສວນມັນຕົ້ນ ມັນກຳລັງປູກ ນີ້ກຳລັງປູກໄດ້ 4-5 ວັນ. ໂອ້ ຫຍ້າກໍອອກແລ້ວ 4-5 ວັນແລ້ວນີ້ ໄດ້ປະມານໄດ້ 5 ວັນ 6 ວັນມື້ນີ້ໄປ ບໍ່ທັນໄດ້ຮອດອາທິດກໍປົງແລ້ວ ຕົວປົງຕົວບໍ່ ມັນຂຽວນີ້ ພັນມັນຂຽວ ມັນຂຽວ. ຕົວປົງຕົວບໍ່ ປະມານນີ້ ສວນມັນ. ມື້ນີ້ກໍຊິມາເອົາລຳມັນ. ໂອ້ ຟ້າກໍຮ້ອງ ຝົນຈະຕົກແລ້ວ. ພຸ້ນ ພູເຊັດ ເຂື່ອນໄຟຟ້າ ເຊເຊັດ 1 ເຊເຊັດ 2 ຢູ່ພຸ້ນ. ມື້ນີ້ພາມາເລາະເບິ່ງສວນ. ອັນນີ້ມັນເຫື່ອ ມັນເກົ່າວ່າຊັ້ນເຖາະ ໂຕເຮົາຫຼົກບໍ່ເບິດ. ຫຍ້າກໍປົງແລ້ວ ຫຍ້າ ນີ້ປົງແລ້ວ ມັນກໍ ມື້ນີ້ມາເອົາລຳມັນໄປປູກ ມື້ນີ້ມາເອົາລຳມັນໄປປູກ ຄືເກົ່າຕາມເຄີຍ. ຕົວປູກກ່ອນກະຢາກງາມແລ້ວນະ ອອກງາມແລ້ວ ລຳມັນຂຽວ. ມາເອົາລຳມັນ ໄປ ຍ່າງໄປເບິ່ງວ່າລຳມັນ ມາແຕ່ມື້ນັ້ນຫັ້ນລະ ແຕ່ວ່າມື້ນີ້ກະຈະມາເລືອກເອົາອີກວ່າມັນຊິໄດ້ຫຼາຍປານໃດ. ຕົວເກົ່າເຮົາເອົາມື້ນັ້ນຖິ້ມເບິດ ຈະເລືອກຖິ້ມ. ຍັງປະມານນີ້ ຈະໄປປູກສວນພຸ້ນ ສວນນີ້ພໍແລ້ວ ສວນນີ້ແລ້ວ ເອົາໄປປູກສວນຕົ້ນໄມ້ອີກນີ້. ອັນນີ້ເປັນມັນແດງ ຕົວນີ້ເປັນພັນມັນແດງ ພັນມັນແດງ ກໍຄືເກົ່າຫັ້ນລະ ເຮົາກໍເລືອກຖິ້ມອອກ ຕົກ ໃບມັນອອກ.